ອ້າວ ສະບາຍດີທຸກຄົນ. ຮອບນີ້ຈະເປັນໃຈກາງເມືອງໜອງຄາຍ. ໄປຊື່ນີ້ຈະລົງໄປຮອດແດງແໜມເນືອງ ນີ້ລົງໄປຊື່. ຄັນແຍກນີ້ເຮົາຊິໄປອັນແຖວສາລາກາງ ຫໍສາລາກາງ ທາງໄປຂົວມິດຕະພາບ. ຄັນແຍກນີ້ຈະລົງໄປອັນຮ້ານນ້ຳຫວານທີ່ນີ້ແຊບຫຼາຍ ແລະມີຮ້ານອາຫານຕາມສັ່ງທຸກຢ່າງ. ແມ່ນໄປນີ້ຈະລົງໄປຮອດໂລຕັສຕົວນີ້ນະ. ນີ້ລະ ຮ້ານນີ້ລະ ນ້ຳຫວານວ່າແຊບ ແຊບຫຼາຍເດີ ນ້ຳຫວານຮ້ານນີ້ນີ້. ນີ້ຊອຍຕົວແຍກແດງແໜມເນືອງນີ້ ແລະແຍກແດງແໜມເນືອງ. ຄັນເຮົາລົງໄປນີ້ຈະໄປຕະຫຼາດວັດໂພໄຊ ຫຼືວ່າ ບຂສ ຄິວລົດຂົນສົ່ງ. ນີ້ລະແຍກໄປໂລຕັສ ຫຼືວ່າເຮົາຈະໄປນອນແຖວໂຮງແຮມອັນໂຮມອິນ ແຕ່ຍ່າງໄປນີ້ ໂຮງແຮມໂຮມອິນ ເຮົາຍ່າງໄປນີ້ກໍໄດ້ ແຕ່ອ້ອມໄປທາງສາລາກາງ ແລ້ວກໍລ້ຽວຊ້າຍມາແຍກພະຍານາກ. ເອົາ ບາດນີ້ຈະລົງໄປພຸ້ນລະ ຊອຍແດງແໜມເນືອງພຸ້ນລະ. ທຸກຄົນເດີ ມີຮ້ານຂາຍທອງ. ອັນນີ້ແຍກນີ້ແມ່ນ ໂອ້ ລົງໄປໂພນພິໄສ ຫຼືວ່າຕະຫຼາດອັນວັດໂພໄຊ. ບາດນີ້ຈະເບິ່ງລົດດີໆ ກໍຈະຂ້າມທາງ. ຄັນເຮົາເບິ່ງບໍ່ດີ ອ້າວ ຮ້ານຂາຍທອງ ໃຜຢາກຊື້ທອງຊື້ຫຍັງກໍມາ. ເອົາ ບາດນີ້ຊິລົງໄປແຍກແຄມຂອງ ແຖວແດງແໜມເນືອງ. ແຕ່ກໍຮ້ອນຢູ່ເດີມື້ນີ້. ເອົາ ບາດນີ້ຊິໄດ້ມອດກ້ອງ ແລ້ວກໍເອົາໄວ້ຄລິບໜ້າເດີທຸກຄົນ. ສະບາຍດີ.